ເຮົາຍ້າຍໄມ້ໄກ່ນີ້ ຕອນທົ່ງນີ້ເຮົາຢ້ານມັນຕາຍ. ເອົາໃສ່ຢູ່ອັນນັ້ນ ເຮົາເຮັດນີ້ແຫຼະ. ເຮົາຢາກເຮັດນີ້. ເອົາ ຄືຕ່ຳແທ້ນີ້. ໂອ້ຍ ໄດ້ແລ້ວຊ່ຳນີ້. ຮະ ໄດ້ບໍ່? ໄດ້ແລ້ວ ເອີ. ແຕ່ວ່າເພື່ອເຮັດຫ້າງນຳໃດ໋. ເອີ ນີ້ນະ ເຮົາ ເຈົ້າເຮັດຫ້າງບໍ່? ນີ້ຊ່ຳນີ້ ເຮັດຫ້າງປະມານນີ້ເນາະ. ໂດຍ ປະມານຊ່ຳນີ້ແຫຼະ ເຮົາເຮັດ. ຊື້ຕະປູມາໃຫ້ ຕະປູຕອກເຮັດຄອກໄກ່. ໂດຍ. ເບິ່ງນຳກັນເດີ ສອງຜົວເມຍເດີ. ໂດຍ. ອັນໃດມັນດີມັນງາມ ພາກັນຈັບເບິ່ງແຍງນຳກັນເດີ. ໂດຍ. ເຮັດຄອກໄກ່ແລ້ວ ເຮົາຊິຊື້ໄກ່ມາໃຫ້ຫຼອກ. ໂດຍ. ໂອ້ ດີຫຼໍນີ້ເນາະ ຕັດຫຍ້າກະແຕກໂຄມນີ້. ທາງອັນພໍ່ນ້ອງຫຼ້ານ້ອຍ ພີ່ນ້ອງເນາະ ລາວຕັດຫຍ້າຢູ່ໝ່ອງຕາໜ້າທາງອອກນີ້. ໂອ້ ຄວັນກຸບໆເນາະ. ເອົາເນາະ ຖືວ່າຕັດພາບເນາະ ມາຕໍ່ກັນ ພີ່ນ້ອງເນາະ ເຄສຂອງທາງພໍ່ຕູ້ອາເລຍ. ມື້ວານນີ້ກະໄດ້ພູດໄດ້ຄຸຍ ແລ້ວກະແຈ້ງໃຫ້ລາວເຮັດຄອກໃໝ່ເນາະ. ພໍດີທາງພໍ່ໃຈດີເພິ່ນຊິຊື້ໄກ່ມາໃຫ້ລາວເພີ່ມອີກວ່າຊັ້ນເນາະ ກະໄດ້ຊີ້ແຈງບອກມື້ວານ ແລະ ມື້ນີ້ເນາະ ທາງພໍ່ຕູ້ເພິ່ນວ່າ ເຮົາຂໍຢ່າງໜຶ່ງວ່າຊັ້ນ ບໍ່ຂໍຫຼາຍວ່າຊັ້ນ. ຕະປູ ພີ່ນ້ອງເອີຍເນາະ ເອົາໄວ້ມາຕອກເຮັດຄອກໄກ່ລາວ. ຊື້ຕະປູແປດມາໃຫ້ລາວຈຳນວນ 3 ໂລ. ເອົາ ສາມສີ່ໄຊບາດນີ້ ພີ່ນ້ອງເອີຍເນາະ. ເບິດບໍ່ພໍ ຫຼືວ່າຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ. ສະພາບອາກາດນີ້ກໍຖືວ່າຟ້າຝົນຕົກ ຕົກລິນເນາະ ກໍແຕ່ວ່າບໍ່ເຖິງກັບຕົກແຮງ ຕົກລິນພໍດີເຮັດວຽກເຮັດງານຍາກນັ້ນແຫຼະພີ່ນ້ອງເນາະ. ເອົາ ມຸມມອງໄປເຫັນທາງພໍ່ຕູ້ລາວສານຫຍັງເດ້ນີ້ພີ່ນ້ອງເອີຍເນາະ ຜູ້ ສານຕິບເຂົ້າບໍ່ ຫຼືວ່າສານຮັງໄກ່ ຫຼືວ່າເຮັດຫຍັງອັນນີ້ເນາະ. ເອົາໄປເບິ່ງນຳກັນເນາະ. ມື້ວານນີ້ບອກລາວແຫຼະ ລາວຕັດໄມ້ຫຍັງແດ່ມາເຮັດເນາະພີ່ນ້ອງເນາະ. ດຽວເອົາຕະປູນີ້ໄປໃຫ້ລາວກ່ອນເນາະ. ພຸ້ນລະ ພໍ່ຕູ້ອາເລຍເນາະ. ນະ ກໍຖືວ່າຫຼັງຈາກໄດ້ເຮືອນໄດ້ຊານ ຢູ່ເຢັນເປັນສຸກທັງຄອບທັງຄົວ ແລ້ວກະໄປຫັ້ນແຫຼະບາດນີ້ພີ່ນ້ອງເນາະ. ຢູ່ຫາກິນ ມີຫຍັງເພີ່ມເຕີມກະເຮັດໄປ ສ້າງໄປຫັ້ນແຫຼະ. ແຕ່ວ່າເລີນເຮືອນເຮົານີ້ ຖ້າຝົນຕົກແຮງນີ້ ນ້ຳມັນທະລັກເດ້ພີ່ນ້ອງ ນ້ຳທະລັກເຂົ້າມາ. ໄດ້ປະຕູ ແມ່ນຫຍັງ ສານຫຍັງນີ້? ສານຮອງໄກ່ກ່ອນ. ຮະ? ສານຮອງໄກ່. ສານຮອງໄກ່. ໂດຍ. ຊຸງໄກ່ບໍ່? ໂດຍ. ອໍ ມືອາຊີບເນາະນີ້ເນາະ. ໂດຍ. ໂອ້ ອັນນີ້ເຮັດເຮືອນມັນນອນຫັ້ນນະ ເຮົາຢາກເຮັດໃຫຍ່ໆຢູ່ພຸ້ນ. ໃຊ່ ເຈົ້າເຮັດແລ້ວບໍ່? ຍັງ ມື້ນີ້ຝົນຕົກ ເຮົາກໍໄປຕັດໄມ້. ມື້ນີ້ຝົນຕົກ? ໂດຍ. ອໍ ນີ້ເຮົາຍ້າຍໄມ້ໄກ່ນີ້ ຕອນທົ່ງນີ້ເຮົາຢ້ານມັນຕາຍ. ເອີ ເອົາໃສ່ ຢູ່ອັນນັ້ນ ເຮົາເຮັດນີ້ແຫຼະ. ເອີ ໂອ້ ເນາະ ເຮັດຊຸງໄກ່ອັນນີ້ເນາະ. ໂດຍ. ເອົາໂຕນີ້ບໍ່ ໃຫ້ມັນນອນຢູ່ນີ້ກ່ອນຊະບໍ່? ໂດຍ ໂດຍ. ໄກ່ສອງໂຕຫັ້ນບໍ່? ໂດຍ. ເອົາໃສ່ນີ້ກ່ອນ ແລ້ວກໍຈັ່ງມ້າງໂຕນີ້ເນາະ. ໂດຍ. ໂອ້ ເອົາເບິ່ງກ່ອນ ໃກ້ຊິແລ້ວແລ້ວບໍ່ນີ້? ເອີ ເຮົາເຮັດແລ້ວມື້ນີ້. ແລ້ວບໍ່ມື້ນີ້ນະ? ໂດຍ. ໂອ້ ໄມ້ນີ້ເນາະ ໄມ້ນີ້ເອົາມາແຕ່ໃສນີ້? ມາດຽວ ໂອ້ ເຮົາໄປຕັດຂຶ້ນພູພຸ້ນ. ໄກບໍ່? ໂອ້ຍ ໄກ ຍ່າງໄປກັບເມຍເຮົາ. ບໍ່? ເອີ ບັດມື້ເຮົາຊິເມືອນະ ໄປຫາມາໃຫ້ເຮົາແດ່ເດີ ໄດ້ບໍ່? ນີ້ ເຮົາຢາກໄດ້. ເຈົ້າຢາກໄດ້? ເອີ ເຮົາໄປຕັດດອກ. ເຮົາຢາກໄດ້ນີ້ ເມືອສານແບບຊີ້ໄດ້ນີ້ ເມືອສານຢູ່ບ້ານນີ້. ເອີ ສານແຕ່ເຮັດເຂົ້າບໍ່ໄດ້ເດ້. ຮະ? ເຮັດຕິບເຂົ້າບໍ່ໄດ້ບໍ່? ບໍ່ໄດ້ ມັນຫັກກັບຕັດໄມ້ບົງໄດ້. ອັນນີ້ໄດ໋. ໂດຍ. ມັນພອຍຊັ້ນບໍ່? ໂດຍ. ອັນນີ້ຍັງແຂງ. ເອີ ນີ້ ເຈົ້າເຮັດແບບນີ້ລະບໍ່ໄດ້ນີ້ເດ້. ແມ່ນນີ້ເນາະ. ໂດຍ ຄັນເຈົ້າຢາກໄດ້ໄມ້ບົກນີ້ ເຮົາໄປຕັດໄດ້ດອກ. ນີ້ ຊ່ຳຂາເຮົານີ້. ເອົາເທົ່ານັ້ນແຫຼະ ຊ່ຳຂານີ້. ໂດຍ. ໂອ້ ໃຫຍ່ນະ ຕອນນີ້ເຈົ້າຢາກໄດ້ໄມ້ບົກ ເຮົາໄປຕັດ. ໃຫ້ໄປແຕ່ເຊົ້າ ຂຶ້ນພູພຸ້ນ. ຕອນເຮັດເຂົ້າເຮັດອັນນັ້ນບໍ່ມີ ນີ້ບໍ່ໄດ້. ມັນອ່ອນເນາະ. ມັນແຂງ. ມັນແຂງບໍ່? ໂດຍ ມັນຫັກ. ເອົ້າ. ມັນອ່ອນ ໄມ້ບົງ. ໄມ້ບົງນະເຮັດຕິບເຂົ້າໄດ້ເນາະ? ໄດ້. ແຕ່ວ່າສານພວກແບບຊີ້ນະໄດ້ ອັນໄມ້ອັນນີ້ເນາະ? ໄດ້ ໄດ້ເຮັດແຕ່ສັດຊື່ໄດ້. ການເຮັດຕິບເຂົ້ານີ້ບໍ່ໄດ້ຖືກອັນນັ້ນ ເຮັດແຕ່ສາກແບບນີ້ໄດ້ນີ້. ຜ້າກະຈາດນີ້ໄດ້ເນາະ? ໂດຍ ໄດ້ ໄດ້ ໄດ້. ໂອ້ ເນາະ ເຮັດໂຕນີ້ແລ້ວ ແລ້ວຈັ່ງເອົາໄກ່ນີ້ມາໄວ້ນີ້ເນາະ. ໂດຍ. ໄມ້ນີ້ຍັງບໍ່ທັນໄດ້ຕັດຢູ່ເນາະ? ຍັງ ພຸ້ນ ເຮົາຕັດແລ້ວ ເຮົາພັງແລ້ວຢູ່. ໃຊ່ ເຈົ້າຊິເຮັດໝ່ອງໃດນະ ຄອກໄກ່ນະ? ຮະ? ຊິປຸກໝ່ອງໃດ? ນີ້ເຮົາປຸກບ່ອນນີ້ເລີຍ. ໃຊ່ ໄປເບິ່ງກ່ອນໄປ. ບໍ່ແມ່ນໝ່ອງເກົ່າບໍ່? ບໍ່. ບໍ່ໄດ້ຕໍ່ໝ່ອງເກົ່າບໍ່? ບໍ່ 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 ບໍ່. ນີ້ເດ້. ໂອ້ ໃຊ້ເຮັດພີ້ບໍ່? ຢ່າເຮັດນີ້. ເອົາ ຄືຕ່ຳແທ້ນີ້. ໂອ້ຍ ໄດ້ແລ້ວຊ່ຳນີ້. ຮະ? ໄດ້ບໍ່? ໄດ້ແລ້ວ. ແຕ່ວ່າເພື່ອເຮັດຫ້າງນຳໃດ໋. ນະ ນີ້ນະ ເຮົາ ເຈົ້າເຮັດຫ້າງບໍ່? ນີ້ຊ່ຳນີ້. ເຮັດຫ້າງປະມານນີ້ເນາະ. ໂດຍ ປະມານຊ່ຳນີ້ແຫຼະ ເຮົາເຮັດ ອາໄສຕະປູ ທັບ ທັບ ທັບ. ແມ່ນໆ ອັນນີ້ເປັນຫ້າງໃຫ້ມັນນອນ ໃຫ້ມັນເປັນຊັ້ນເດ້ເນາະ. ໂດຍ ໂດຍ. ໃຊ້ໄດ້ຈັກຫຼັກແລ້ວ? ນີ້ຍັງເຮົາໄປຕັດນີ້ຄົບແລ້ວ ຈະໄປຕັດໄມ້ ອາໄສແບບນີ້ ຈະອາໄສ ເຮັດອາໄສໄມ້ດຸດນີ້ ໂອ້ຍ ມັນຫັກ. ແມ່ນໆ ຫາໄມ້ດີໆນີ້ເດີ. ໂດຍ. ອັນຄວາມກວ້າງຄວາມຍາວນີ້ພໍດີບໍ່ຊ່ຳນີ້ນະ? ບໍ່ເອົາໃຫຍ່ກວ່ານີ້ບໍ່? ບໍ່ແລ້ວ ບໍ່ແລ້ວ ກັນໄກ່ຫຼາຍນີ້ ເຮົາຕໍ່ອີກ. ຮະ? ເອົາພໍດີບໍ່ຊ່ຳນີ້ນະ? ໂດຍ. ມັນກວ້າງຍາວເທົ່າໃດນີ້ນະ? ຊ່ຳບໍ່ກັບອັນຫ້ອງຄົວເຈົ້າ? ໂອ້ຍ ຊ່ຳນັ້ນແຫຼະ. ໃສ? ອັນນີ້ຍັງບໍ່ໄດ້ກວ້າງດອກ ໄກ່ຍັງບໍ່ໄດ້ລູກ. ໄກ່ຫຼາຍໂຕເລີຍ ເປັນ 100 ໂຕພຸ້ນເດ້ນີ້ໄກ່ນະ ເອົາບໍ່? 100 ໂຕແລ້ວເຮົາຕໍ່ອີກ. ເຈົ້າບໍ່ເຮັດໃຫຍ່ໆນີ້ ເອົາ ນີ້ ເຈົ້າຕີແບບເອົາຫ້ອງຄົວນີ້ ໃຫ້ມັນຕົງກັນໂລດ. ເຮັດແບບນີ້ເລີຍບໍ່? ແມ່ນ ນີ້ຈັບຫຼັກເອົາຫ້ອງຄົວໂລດ ມັນຈະງ່າຍ. ຫຼັງຄາກໍໃຫ້ມັນຢູ່ໂຊດຽວກັນເລີຍນີ້. ໂດຍ ໂດຍ. ສັງກະສີມີຢູ່ບໍ່? ຍັງ. ເຈົ້າຮື້ອອກມາໃໝ່ຊະ. ນີ້ເອົາເຮັດໃຫ້ມັນຕົງໂຕນີ້ ເອົາກວ້າງຍາວຊ່ຳເຮືອນຄົວນີ້. ດຽວສັງກະສີນັ້ນ ດຽວເຮົາຊິຊື້ມາໃຫ້ເດີ. ໂດຍ. ຍັງເດ້ ສັງກະສີເກົ່ານີ້ ອາໄສຕໍ່ໃໝ່ອີກ. ສັງກະສີໂຕໃດ? ສັງກະສີນີ້ນີ້. ຍັງຫຼາຍຢູ່ບໍ່? ໃສ ຢູ່ໃສນະ? ເຮົາເອົາໄວ້ຢູ່ເຮືອນ. ຍັງຫຼາຍຢູ່ບໍ່? ໂອ້ ຄັນມີດຽວເອົາໂຕນັ້ນແລ້ວ ສະບໍ່ຊື້ໄດ໋. ໄປ ເຈົ້າໄປເບິ່ງສັງກະສີ. ເອົາພໍດີ ເອົາຕະປູ ຊ່ຳຊິໃຊ້ບາດນີ້ເດີ. ໂດຍ ໂດຍ ໂດຍ. ຕະປູ 8 3 ໂລ. ໂດຍ. ຕອກຫຼາຍໆໂລດ ໃຫ້ມັນແໜ້ນໆຄັກໆ. ໂດຍ ໂດຍ. ນີ້ພໍເອົາໃຊ້ສັງກະສີບໍ່? ຮະ? ພໍໃຊ້ສັງກະສີ. ສັງກະສີ. ໂດຍ. ມຸງນະບໍ່? ຫາມຸງແບບນີ້. ແມ່ນ ໃຫ້ເຮັດແບບນີ້ແຫຼະ. ນີ້ເຈົ້າເຮັດຊົງແບບນີ້ກໍໄດ້ ຄອກໄກ່ນີ້ເຮັດແບບດຽວກັນນີ້ກໍໄດ້ ເຮັດໃຫ້ມັນສູງຊ່ຳນີ້ກໍໄດ້ນີ້ ພໍດີ. ເນາະ. ໂດຍ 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 ໂດຍ. ແລ້ວເຈົ້າກໍເຮັດຊັ້ນນີ້ ຊ່ຳນີ້ ສູງຊ່ຳນີ້ກໍໄດ້ນີ້ ສູງຫຼາຍເທົ່າໃດມັນຍັງດີ ໄກ່ມັນຍັງນອນຢູ່ແລ້ວ ມັນສະບາຍ. ເວລາເຈົ້າໄຂປະຕູເຂົ້າໄປ ເຈົ້າກໍມີໄຂ່ໄກ່ໄຂ່ຫຍັງ ເຈົ້າກໍຍ່າງເຂົ້າໄປສະດວກສະບາຍ ເຮັດໃຫຍ່ໆແດ່. ນີ້ເຮັດກວ້າງຊ່ຳນີ້ໂລດນີ້. ເຮັດກວ້າງຊ່ຳນີ້. ແມ່ນ. ໃສ່ ເອົາກໍໄດ້ຄືເດ້. ແມ່ນ ເຈົ້າໄຂປະຕູເຂົ້າໄປນີ້ແມ່ນບໍ່? ຍົກຕົວຢ່າງເດີ. ໂດຍ. ຄືວ່າເຂົາໄກ່ເຈົ້າໃຫຍ່ຊ່ຳນີ້. ໂດຍ. ເຈົ້າເຮັດປະຕູນີ້. ໂດຍ. ເຈົ້າຍ່າງເຂົ້າມາປຶບ ນີ້ເຈົ້າເຮັດຊັ້ນມັນນອນນີ້. ມັນຊິນອນຢູ່ຕົງນີ້ ແລ້ວເຈົ້າເຮັດແຈຫັ້ນ ແຈຫັ້ນເຮັດໝ່ອງໄຂ່ໄກ່. ໂດຍ. ໝ່ອງມັນໄຂ່ນະ. ໂດຍ ໂດຍ ໂດຍ. ນີ້ແຖວແຈນີ້ລິມມາເລີຍນີ້. ສະບາຍ. ໂດຍ ເຮົາຮູ້ແລ້ວ ຮູ້ແລ້ວ. ເຮົາຕ້ອງເຮັດ ເຮົາຕ້ອງວາງແບບໄດ໋. ໂດຍ. ຫຼັກຫັ້ນບໍ່ໄດ້ນະ ເອົາໃໝ່ເດີ. ອັນນີ້ເບິ່ງນີ້. ເຮັດອັນນີ້ລະຜືນໜຶ່ງນີ້. ແມ່ນ. ເຮັດອາໄສໂຕນີ້ລະຜືນໜຶ່ງ. ໂອເຄ ຫັ້ນແຫຼະ ນັ້ນແຫຼະ. ອັນນີ້ລະອາໄສແບບເຮົາເຮັດເດ້. ນັ້ນແຫຼະ ເຈົ້າເວົ້າຖືກຕ້ອງແລ້ວ. ເຮັດແບບເຮົາເຮັດເນາະ. ແມ່ນ ເອົາຫ້ອຍໃສ່ ໄກ່ໄດ້ລູກອັນນັ້ນ ເອົາໃສ່ ໄຂ່ມັນເລີຍ ໄຂ່ມັນເລີຍ. ເຫັນບໍ່? ເຮົາຮູ້ແລ້ວ. ອັນນີ້ລະໄກ່ນອນກໍໄດ້. ອັນນີ້ກໍຝັງຢູ່ພຸ້ນ ແບບເຮົາເຮັດນີ້ແຫຼະ. ນັ້ນແຫຼະ ເຮົາເຮັດເຜື່ອໄວ້ ແລ້ວກໍເພື່ອເຈົ້າຍ່າງເຂົ້າມາໃນຄອກນີ້ ເຈົ້າກໍຍ່າງເຂົ້າສະດວກສະບາຍ. ໂດຍ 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 ໂດຍ. ເຮັດໃຫຍ່ໆໂລດ ໂຕນັ້ນຖອນອອກຊະເດີ. ໂດຍ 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 ໂດຍ. ນີ້ເຈົ້າຖອນອອກໂລດ ໃຫ້ມັນສູງໆຊ່ຳນີ້ກໍໄດ້ນີ້ ເວລາໄກ່ມັນຈັ່ງບໍ່ຮ້ອນນະ ມັນຕ່ຳຫຼາຍມັນຊິຮ້ອນ ໄກ່ມັນຊິຕາຍເດ້. ໂດຍ ໂດຍ ໂດຍ. ເຮັດຊ່ຳນີ້ໂລດ. ສັງກະສີເຫຼືອຈັກແຜ່ນ? ສັງກະສີຢູ່ໃສນະ? ພຸ້ນນະ ຢູ່ເຮືອນນີ້. ຢູ່ເທິງເຮືອນ? ໄປ ໄປ ໄປເບິ່ງ. ອໍ ເອົາ ເຫຼືອແລ້ວສັງກະສີອັນນັ້ນ. ຫ້ວຍ ຄັນມີກໍເອົາໂຕນີ້ແລ້ວ ບໍ່ ບໍ່ຍັງ ຜ້າຍັງນີ້ ເກັບ. ນີ້ ເກັບ ເອົາເກັບໄປໄວ້. ໃຫ້ມັນສະອາດໄດ້ເຮືອນຊານບໍ? ໃສ່ ໂອ້ ນີ້ບໍ? ນີ້ ນີ້ ນີ້. ມີຈັກແຜ່ນນີ້ນະ? ນີ້ເຫຼືອແລ້ວ 10 ແຜ່ນນີ້. ໂອ້. ສັງກະສີເກົ່າເດ້. ໂອເຄ ໂອເຄ ບໍ່ຊື້ແລ້ວເນາະ ເຮົາເອົາໂຕນີ້ລະ. ດຽວເຈົ້າເຮັດຕີແບບໄວ້ ດຽວເຮົາຊິຊື້ຕາຂ່າຍມາໃຫ້. ໂດຍ ໂດຍ. ຕາຂ່າຍອ້ອມ ແລ້ວກໍຈັ່ງຊື້ຫາຫຍັງມາປິດກັ້ນອີກເທື່ອໜຶ່ງເນາະ. ໂດຍ ໂດຍ ໂດຍ. ໄປ ໄປເລື່ອງສັງກະສີກໍ ສັງກະສີກໍມີເດ້ ເອົາແຕ່ໄກ່ເນາະ ເອົາໄກ່ຜູ້ໃຫຍ່ໂລດເນາະ. ໂດຍ ໂດຍ. ໂອ້ ມັນຈັ່ງລ້ຽງ ມັນຈັ່ງແຜ່ໄດ້ເນາະ. ໂດຍ. ມັນຈັ່ງແຜ່ພື້ນ. ເຮັດແຕ່ຊ່ຳນີ້ເນາະ. ຫຼືວ່າຊິເອົາຕ່ຳກວ່ານີ້ອີກໜຶ່ງກໍໄດ້. ໂດຍ. ຕ່ຳກວ່ານີ້ກໍໄດ້ ແຕ່ວ່າເອົາກວ້າງຊ່ຳນີ້ຊະ. ໂດຍ ໂດຍ. ເຈົ້າເຮັດແລ້ວເຈົ້າລ້ຽງຫຼາຍໆ ດູແລດີໆເດ້ ບໍ່ໄດ້ເຮັດດິນໃດ. ໂດຍ ໂດຍ. ດຽວເຮົາໄກ່ນະ ເຮົາຊິຈັດແຈງໃຫ້ດອກເດີ. ໂດຍ ໂດຍ. ຊິຫາໄກ່ຜູ້ໃຫຍ່ໆງາມໆມາໃຫ້. ເຮັດແລ້ວແລ້ວເອົາຂັງໄວ້ນີ້ ປະມານຈັກອາທິດໜຶ່ງພຸ້ນແລ້ວຈັ່ງປ່ອຍ. ໂດຍ ໂດຍ ໂດຍ. ໃຫ້ມັນລຶ້ງກ່ອນແລ້ວຈັ່ງປ່ອຍ ແລ້ວຈັ່ງມາເກືອຢູ່ນີ້ບາດນີ້. ໂດຍ. ນີ້ມາເກືອຢູ່ນີ້ແຖວນີ້. ໂດຍ ໂດຍ. ເຮືອນເຈົ້າມັນກວ້າງຢູ່ແລ້ວເນາະ. ໂດຍ ໂດຍ ໂດຍ. ໂອ້ຍ ຄິດເຫັນພາບແລ້ວກໍຄັກເລີຍເນາະ. ໂດຍ ໂດຍ ໂດຍ. ດີໃຈນຳເດ້ນີ້ເນາະ. ໂດຍ ໂດຍ. ພໍໃຈແລ້ວ. ຄັກແລ້ວນີ້ ຫັ້ນແຫຼະ ໄປເຮັດຫຼັກມັນສູງໆແດ່ຈັກໜ້ອຍເດີ. ໂດຍ. ເຮັດສູງໆປະມານນີ້ແຫຼະນີ້ ເຮັດຄອກໄກ່ ຫຼືວ່າເຮັດໃຫ້ມັນຕ່ຳກວ່ານີ້ໜ້ອຍໜຶ່ງກໍໄດ້. ໂດຍ. ແຕ່ວ່າໃຫ້ຫຼັກມັນໃຫຍ່ໆ ນີ້ໜາໆແດ່ຈັກໜ້ອຍເນາະ. ໂດຍ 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 ໂດຍ. ເຈົ້າຈັດແຈງເອງໂລດເດີ. ໂດຍ ໂດຍ ໂດຍ. ຄ່ອຍເຮັດໄປຫັ້ນແຫຼະເນາະ. ໂດຍ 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 ເຮົາເຮັດແລ້ວ. ດຽວເຮົາກໍຊິມາເບິ່ງນຳຢູ່ດອກເດີ. ໂດຍ ໂດຍ. ຍາກດອກ. ອັນນີ້ເຮົາປ່ຽນໄກ່ແຕ່ຊ່ຳໂຕຫາໃສ່ນີ້ ຢ້ານມັນຕາຍ ມັນຮ້ອນ. ໂອເຄ ໂອເຄ ເອົາເນາະ ສານໂຕນີ້ຕໍ່ບາດນີ້ເນາະ. ໂດຍ. ຕະປູພໍຢູ່ແລ້ວເນາະ ອາດຽນເນາະ. ໂດຍ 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 ພໍແລ້ວຊ່ຳນັ້ນ. 3 ໂລເນາະ ບັກຫຼາຍໆໜຶ່ງ. ໂດຍ ໂດຍ ໂດຍ. 90 ພັນກີບ. ໂດຍ. ເບິດນະ. ໂດຍ ໂດຍ. ອັນນີ້ສານໂຕນີ້ລະຊິເອົາໄກ່ໂຕນັ້ນມາຂັງໄວ້ນີ້ ລະຊິມ້າງໂຕນີ້ເນາະ. ເຮົາມ້າງນີ້ ເຮົາມ້າງປະ ເຮັດໃສ່ໃໝ່ອີກ. ບໍ່ຟ້າວມ້າງກໍໄດ້ ໄກ່ກໍໃຫ້ມັນນອນຢູ່ຫັ້ນກ່ອນ ເຈົ້າກໍເຮັດໂຕນັ້ນກ່ອນກໍໄດ້ ຄັນວ່ານັ້ນກໍ. ໂດຍ ໂດຍ. ຄັນວ່າເຈົ້າໂຕນີ້ເຈົ້າບໍ່ຢາກຟ້າວເຮັດຫັ້ນນະ. ໂດຍ. ເຈົ້າໄປເຮັດຄອກໄກ່ໂຕໃຫຍ່ໃຫ້ມັນແລ້ວກ່ອນກໍໄດ້ ແລ້ວໂຕນີ້ມັນກໍນອນຢູ່ນີ້ແຫຼະ ແລ້ວຈັ່ງມ້າງອອກກໍໄດ້ ບໍ່ຟ້າວມ້າງກໍໄດ້. ໂດຍ ໂດຍ ເອົາເຮັດ. ເອົາເນາະ ຈັ່ງໃດກໍໄດ້ເນາະ ລອງເບິ່ງ ລອງເຮັດເບິ່ງ. ມາແຕ່ໃສເອື້ອຍ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ໂອ້ຍ ຄືສະບາຍແທ້ ມາແຕ່ຫຼິ້ນ. ມາແຕ່ຫຼິ້ນຢູ່ໃສນະ? ຮະ? ມາແຕ່ຫຼິ້ນຢູ່ອື່ນ. ໄປຫຼິ້ນເນາະ. ໂດຍ. ໂອ້ຍເນາະ ເອົາ ຊື້ຕະປູມາໃຫ້. ໂດຍ. ຕະປູຕອກເຮັດຄອກໄກ່. ໂດຍ. ເບິ່ງນຳກັນເດີ ສອງຜົວເມຍເດີ. ໂດຍ. ອັນໃດມັນດີມັນງາມ ພາກັນຈັບເບິ່ງແຍງນຳກັນເດີ. ໂດຍ. ເຮັດຄອກໄກ່ແລ້ວ ເຮົາຊິຊື້ໄກ່ມາໃຫ້ຫຼອກ. ໂດຍ. ເດີ. ເອົາໄດ້ເນາະ ດຽວແຈ້ງທາງອາເດຍກ່ອນເນາະ. ໂດຍ. ດຽວທາງໄກ່ນີ້ເຮົາຊິຊື້ມາໃຫ້ເດີ. ໂດຍ. ວ່າມີຈັກໂຕເທົ່ານັ້ນເທົ່ານີ້ກໍເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ພໍດີທາງພໍ່ໃຈດີ ທາງພໍ່ຄຳຫຼ້ານີ້ແຫຼະເນາະ. ໂດຍ ໂດຍ ທາງພໍ່ເພິ່ນຊິຊ່ອຍສະໜັບສະໜູນ ຖ້າເຈົ້າຢາກລ້ຽງໄກ່. ໂດຍ. ດຽວເຮົາຊິຊື້ໄກ່ມາໃຫ້ ເຮົາຊິບໍ່ຊື້ດອກແຖວນີ້ ເຮົາຊິໄປຫາເລາະຢູ່ແຖວເຊໂປນ ໂດຍ ມາຊື້ໃຫ້ເດີ. ໂດຍ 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 ໂດຍ. ເອົາຊື້ມາພ້ອມຊຸງມາໃຫ້ເລີຍ. ໂດຍ ຂອບໃຈ. ແຕ່ວ່າເຮົາຕ້ອງເຮັດຄອກກ່ອນໃດ ເຮັດຄອກໃຫ້ແລ້ວກ່ອນ ແລ້ວຈັ່ງເອົາຊື້ໄກ່ມາ ແລ້ວເຮົາມາຂັງໄວ້. ໂດຍ. ປະມານຈັກອາທິດໜຶ່ງ ໃຫ້ມັນດຶ້ງ ໂດຍ ຄຸ້ນເຄີຍສະຖານທີ່ກ່ອນ ແລ້ວຈັ່ງປ່ອຍອອກ. ໂດຍ. ແລ້ວຈັ່ງລ້ຽງປົກກະຕິບາດນີ້. ໂດຍ ໂດຍ ດູແລເອງ ບໍ່ແມ່ນວ່າລ້ຽງມື້ສອງມື້ແລ້ວໄປຕົ້ມໃດ. ໂດຍ. ໄດ້ຕົ້ມແລ້ວ. ຕົ້ມບໍ່? ໃໝ່ແລ້ວ. ຮະ? ກິນໜໍ່ໄມ້ແລ້ວ. ກິນໜໍ່ໄມ້ເນາະ. ໂດຍ. ຄັນມັນຕາຍຄືບໍ່ໄດ້ປະ ແລ້ວກໍມັນຕາຍຄືກິນໜ້ອຍ. ອັນແຫຼະຍັງວ່າ ກໍມັນຕາຍ ມື້ນັ້ນບໍ່ຢາກຢູ່. ແນວນັ້ນ. ໂດຍ ເອົາ ຫັ້ນແຫຼະເດີ ຕາມນັ້ນເດີ ອາເດຍເດີ. ໂດຍ ໂດຍ. ຖືວ່າເປັນຂ່າວດີເນາະ ເລື່ອງໄກ່ເລື່ອງຫຍັງ ລໍເຈົ້າ ອັນນ່າ ຂອງຄອກໄກ່ແລ້ວພຸ້ນແຫຼະເນາະ. ໂດຍ. ທາງຄອກໄກ່ກໍຖ້າວ່າອັນໃດມັນເພີ່ມເຕີມຈັ່ງໃດ ດຽວເຮົາມາເບິ່ງນຳ ຖ້າວ່ານັ້ນເຮົາກໍຊິຊື້ມາໃສ່ນຳເນາະ. ໂດຍ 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 ໂດຍ. ແຕ່ວ່າເຈົ້າຕັດໄມ້ຕັດຫຍັງມາ ສັງກະສີເຮົາກໍມີແລ້ວເນາະ. ໂດຍ. ຕະປູຕອກສັງກະສີບໍ່ມີ. ໂດຍ. ຖ້າວ່ານັ້ນດຽວເຮົາຊິຊື້ມາໃຫ້ເດີ. ໂດຍ ໂດຍ. ຈັກໂລໜຶ່ງໜ້າຈະພໍຢູ່ດອກ. ໂດຍ. ຢ່າໄປເອົາຕະປູໂຕນີ້ຕອກໃດ. ໂດຍ. ບໍ່ແມ່ນເດີ ຢ່າໄປເອົາຕະປູແປ້ນນີ້ມາຕອກສັງກະສີເດ້ ເລະທຸ່ມເປະໂລດໃດ. ໂອ້ຍ ຕະປູນີ້ກໍຕອກສັງກະສີມັນຫັກເດ້ ປະແລ້ວສັງກະສີ. ມັນສັງກະສີແລ້ວມັນຊິໝຸ່ນ. ໝຸ່ນແລ້ວ. ອັນນີ້ແຕ່ຕອກໃບນີ້ ແມ່ນ ໄດ້ຢູ່. ເອົາລະ ຈັດແຈງເບິ່ງອາເດຍເດີ. ໂດຍ ໂດຍ. ເຮັດໃຫຍ່ໆ ກວ້າງໆ ແດ່ຈັກໜ້ອຍ ເພື່ອເຮົາຍ່າງອອກຍ່າງເຂົ້າ. ໂດຍ. ເຮົາບໍ່ໄດ້ລ້ຽງມື້ສອງມື້ ເຮົາລ້ຽງຕະຫຼອດໄດ໋ບາດນີ້ ຄັນເຮົາມີໄກ່ເດ້. ໂດຍ ໂດຍ. ເຈົ້າລ້ຽງດູແລດີແຜ່ຜືນ. ໂດຍ ໂດຍ. ໂອ້ຍ ຊ່ຳຊິຂາຍໄກ່ ໄດ້ໄຂ່ໄກ່ກິນອີກບາດນີ້. ໂດຍ. ເດີ. ໂດຍ. ເອົາ ເອົາ. ເຮົາໄປຂໍໃໝ່ກ່ອນ. ແມ່ນ ຄ່ອຍເຮັດໄປຫັ້ນແຫຼະເດີ. ໂດຍ. ຄ່ອຍເຮັດຄ່ອຍສ້າງໄປຫັ້ນແຫຼະ. ນີ້ເດ້ ເຮົາຂໍໄມ້ຄົນລາວປູກນີ້. ເຮົາຕັດນີ້ໄມ້ ເຮັດອາໄສກໍງາມໆ ເຮົາຂໍແບບເຮົາຕັ້ງເຮືອນແຕ່ເກົ່ານີ້ແຫຼະ. ເຮົາລອງຫາເບິ່ງເນາະ. ໂດຍ ອັນນີ້ ຈັກຢູ່ໃສກໍເຮົາຢາກໄປແບກໄປຕັດໄມ້ ບໍ່ມີໄມ້. ອັນນີ້ເຮົາໄປບ້ານເຊກ ໃຫ້ໄປຂໍບ້ານໃໝ່ນີ້ ນ້ອຍດຽວ. ເອົາ ເອົາແຫຼະ ຕາມນັ້ນເດີ ອາເດຍເດີ. ໂດຍ. ຂ້ອຍເຮັດໄປແລ້ວ ເຮົາກໍຊິເຂົ້າມາເບິ່ງຢູ່ດອກ ເຮົາຍັງບໍ່ທັນໄດ້ກັບບ້ານງ່າຍຢູ່ດອກເນາະ. ໂດຍ. ກໍມາເມື່ອວານນີ້ ພີ່ນ້ອງເອີຍ ໄດ້ເບິ່ງນຳກັນ. ໄປ ສະເຮັດວຽກເຮັດງານໂລດເດີ. ໂດຍ ໂດຍ ໂດຍ. ດຽວຊິເຂົ້າມາໃໝ່ເນາະ ຊ່ວງແລງໆ ພຸ້ນແຫຼະ. ໄປເບິ່ງກ່ອນທາງນັ້ນກ່ອນ ກະຕູບພຸ້ນ ເຂົາເຈົ້າພາກັນກິນຫຍັງອັນນັ້ນເນາະ. ໂດຍ. ກິນເຂົ້າກິນນ້ຳບໍ່ ຫຼືວ່າຈັ່ງໃດນີ້ເນາະ ໄປເຈາະເບິ່ງຈັກໜ້ອຍກ່ອນ ພີ່ນ້ອງເອີຍເນາະ. ໂດຍ ໂດຍ. ເອົາ ຢູ່ດີມີແຮງ ອາເດຍ. ໂດຍ ໂດຍ ສາທຸ. ໂດຍ ເອົາ ທາງໄກ່ບໍ່ຍາກເດີ. ໂດຍ ໂດຍ. ຂໍໃຫ້ມີຄອກແລ້ວ ແລ້ວເຮົາຊິຊື້ມາໃຫ້. ໂດຍ. ລຸ້ນນຳກັນວ່າຊິໄດ້ຈັກໂຕ. ໂດຍ. ແຕ່ວ່າເຮົາຈະເນັ້ນເອົາເປັນໄກ່ຜູ້ໄກ່ໃຫຍ່ໆ ໂລດເນາະ. ໂດຍ ໂດຍ. ມັນຈັ່ງເວລາປະສົມພັນ ຫຼືວ່າແຜ່ຜືນ ມັນຈັ່ງໄຂ່ໄກ່ມັນຈັ່ງໄດ້ຫຼາຍເນາະ. ໂດຍ ໂດຍ. ເຮົາຮູ້ແລ້ວ. ໂດຍ ໂດຍ ເອົາ ໂອເຄເດີ. ໂດຍ ໂດຍ ໂດຍ. ເອົາ ສູ້ໆ ເບິ່ງຊ່ອຍກັນເດີ ເຮັດຄອກໄກ່ ຢ່າໄປຮ້າຍກັນໃດ. ຈັບບາຍເບິ່ງນຳກັນໃດ. ໂດຍ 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 ເອົາເນາະ ໂອເຄເນາະ ຊີ້ແຈງ ຫຼືວ່າຈັດແຈງບອກທາງອາເດຍອີກຮອບທີສອງເນາະ ເພີ່ມແຈ້ງທາງເລື່ອງໄກ່ກາ ຖ້າເຮັດແລ້ວ ແລ້ວກໍຊິຊື້ມາໃຫ້ລາວ ພີ່ນ້ອງເອີຍເນາະ ວ່າຊິມີຈັກໂຕ ດຽວລຸ້ນເບິ່ງນຳກັນ ຂຶ້ນຢູ່ກັບຄອກໄກ່ລາວວ່າຊິອອກມາແບບໃດເນາະ. ດຽວໂຕໃດມັນຂາດມັນເກີນຈັ່ງໃດ ກໍບໍ່ຊຽງກໍຊິຊື້ຈັບຊອຍຈັບ ຊື້ໃສ່ໃຫ້ລາວນຳເນາະ ພີ່ນ້ອງເນາະ. ເບິ່ງຕົວຈິງນຳກັນເນາະ. ເອົາ ຖືວ່າຄວາມຝັນເລັກໆ ນ້ອຍໆ ສຳລັບທາງຄອບຄົວທີ່ຢາກລ້ຽງເປັດລ້ຽງໄກ່ເນາະ ກະເໝາະຢູ່ນະສະຖານທີ່ໝ່ອງລາວລ້ຽງເນາະ ພີ່ນ້ອງເນາະ ເພາະວ່າເດີ່ນເຮືອນລາວກໍມັນກໍກວ້າງຂວາງ ແລ້ວກະເປັດໄກ່ນີ້ມັນກໍ ຖ້າມັນລຶ້ງ ມັນຄຸ້ນເຄີຍແລ້ວ ມັນກໍຫາກິນແບບທຳມະຊາດ. ຖ້າເຮົາເກືອກໍມີແຕ່ເກືອຕອນເຊົ້າ ຫຼືວ່າເກືອຕອນແລງ. ບາງມື້ບໍ່ເກືອກໍແລ້ວ ມັນຫາກິນຊະກິນໄປເບິ່ງຊີ້ແຫຼະພີ່ນ້ອງເອີຍ. ລ້ຽງງ່າຍເນາະ ເປັນພວກເປັດພວກໄກ່ນີ້. ເອົາເນາະ ລອງເບິ່ງທາງນັ້ນກ່ອນ ຈັກເລັກນ້ອຍກ່ອນ ແນວຢູ່ແນວກິນຫຍັງເດ້ເນາະ ຕອນທ່ຽງ. ໂອ້ ມາບັດນີ້ອາຈານເຮົາປາດຫຍັງເດ້ນີ້ເນາະ? ປາດໝາກນັດຢູ່. ໝາກນັດ. ສີແບບນີ້ນີ້ບັກນັດອັນນີ້ເນາະ. ສະບາຍດີເດີພີ່ນ້ອງເດີ. ໂອ້ຍ ບັກນັດ ບັກນັດ ໃຜເອົາໃຫ້ເຈົ້າບາດນີ້? ບໍ່ນະ ໂຕນີ້ນີ້ ບໍ່ແມ່ນ ນາໄດ້ໃຫ້ ອັນນີ້ບໍ່? ນີ້ແຫຼະນີ້ ສາມສີ່ມື້ແລ້ວ. ມັນວ່າບັກນັດນີ້ບໍ່ປານໃດ ສົ້ມ ມັນສົ້ມ ສົ້ມເດີພີ່ນ້ອງ ສົ້ມແຮງ. ເອົາໂຕນີ້ດີກວ່າອາຈານເອີຍ. ມັນໜີບໍ່ນະ? ມາແຕ່ບ້ານດົງພຸ້ນເດ້ນີ້. ມັນບໍ່ໜີບໍ່? ມັນໜີບໍ່? ມັນໜີ ມັນໜີ. ເອົາໃຫ້ທາງນ້ອງໄມ້ນ້ອງທາຍເພິ່ນຊິມມື້ວານນີ້ ປ້າບ ຫວານຈົນຂຶ້ນຮອດຕາວ່າຊັ້ນ ແຕ່ລະຄົນ. ດຽວປອກຊິມເບິ່ງອັນນີ້ກ່ອນ. ເອົາ ອັນນີ້ໝາກນີ້ ເຫຼືອຢູ່ໝາກດຽວ. ດຽວຊິມນຳກັນ. ປໍ ມາຫຍັງອັນນີ້ເນາະ. ໝາກນີ້ໝາກຫຍັງສຸກຫຼາຍເດ້. ແມ່ນ ພີ່ນ້ອງເອີຍ ລົງໄຮ່ລົງນາເນາະ ພໍໄດ້ຢູ່ໄດ້ກິນ. ມັນກໍເປັນຢາງອາຈານ. ໂອ້ ສົ້ມບໍ່? ໂອ້ ບໍ່ໄຫວ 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 ເອົາໄວ້ກ່ອນ ເອົາໄວ້ກ່ອນ. ນີ້ເອົາໂຕຫວານນີ້. ປໍ ຍັງມາພ້ອມກັບພາເຂົ້າເລີຍນີ້ເນາະ. ແກງໜໍ່ໄມ້ເດ້. ອັນຄົນກິນບັດຄືບໍ່ເຫັນມີນີ້ ໄປໃສເບິດອັນນີ້? ໄປໃສເບິດລະ? ນ້ອງຫຼານ້ອຍເພິ່ນແກງໜໍ່ໄມ້ສູ່ກິນ. ເອົານີ້ໄປປູກເລີຍ. ມັນກະແລ້ວແຫຼະນີ້. ເພິ່ນຈະໄປເຮັດຫຍັງລະ? ໄປຕຳມັນນະບໍ່? ໂອ້ ແກງໜໍ່ໄມ້ນີ້ກິນນຳບໍ່ໄດ້ແລ້ວພີ່ນ້ອງເນາະ ແຕ່ຖືກິນຊື່ກໍຍັງຜິດເລີຍ. ຍິ່ງໃສ່ປາແດກຊ້ຳນີ້ ອອກໂອ້ຍ ຮຽບຮ້ອຍແລ້ວນີ້ ຊິກິນໂຕນີ້ແລ້ວຂ້ອຍຊະ. ອັນນັ້ນບໍ່? ເຈົ້າອັນນັ້ນນະບໍ່? ເປັນປາດົງເດ້. ເປັນປາດົງບໍ່? ເປັນປາດົງເດ້ອາຈານເດ້ ຍັງຢູ່ໃນລະຫວ່າງບຳບັດຢູ່ເດ້ດຽວນີ້ນີ້. ຕ້ອງຄະລຳເນາະ. ຕ້ອງຄະລຳ ຕ້ອງ ສັດປີກພ້ອມເດ້ເນາະ. ຄະລຳສັດປີກນີ້ຍັງ ໂອ້ຍ ແລ້ວແລ້ວແຫຼະ. ພວກໄກ່ພວກຫຍັງນີ້ແຮງແລ້ວເດ້. ໄກ່ ອັນຕະລາຍເດ້. ປາດົງຂໍ້ນີ້ ປາດົງຂໍ້ອັນຕະລາຍເດ້. ເປັນຍ່າງກໍລຳບາກເດ້ເນາະ. ມັນເປັນໝ່ອງຂໍ້ຊ້ຳ ຄັນວ່າເປັນໝ່ອງໃດໝ່ອງໜຶ່ງຄືນີ້ເນາະ ເປັນໝ່ອງເຂົ້າຊ້ຳ. ເວລາຍ່າງນີ້ລຳບາກເດ້ ປາດົງ. ເອົາ ຂ້ອຍກໍເຄີຍເປັນຄືກັນ ໝ່ອງຂໍ້ເຂົ້າ. ຂໍ້ເຂົ້າເດ້ອາຈານ ປວດຊ້ຳ ຍ່າງຈົນຢາກຕາຍໄປ ທໍລະມານຂະໜາດ. ເນາະ ເອົາ ເອົາແຫຼະເນາະ ພໍດີເຂົ້າໄປແຈ້ງທາງປະຕູແລ້ວອາຈານນີ້ ໃຫ້ລາວເຮັດຄອກໄກ່ໃຫຍ່ໆໂລດວ່າ. ຄັນວ່າຢາກລ້ຽງໄກ່ດີຫຼໍນະ ບໍ່ຍາກວ່າ. ເອົາເປັນຄອກໃຫ້ລາວ ເຮັດຄອກໃຫຍ່ໂລດ ເອົາ. ຂ້ອຍຢ້ານລາວ ຂ້ອຍຢ້ານລາວຕົ້ມກິນເບິດ. ບອກແລ້ວວ່າ ແມ່ນວ່າຊື້ມານີ້ໄປຕົ້ມກິນໄດ້ວ່າ ເມຍລາວບໍ່ແລ້ວ ກິນແກງກິນໜໍ່ໄມ້ແລ້ວລາວວ່າ. ເວົ້າຫຍອກລາວຢູ່ ຫຍອກປະຕູ ປະຕູເຈົ້າຈະຕົ້ມກິນແລ້ວວ່າ. ລ້ຽງກໍແລ້ວວ່າ. ແມ່ນ ເບິ່ງ ລອງເບິ່ງເດີ. ເອົາ ອັນນີ້ຫວານຢູ່ແລ້ວ ອັນນີ້ນີ້ຫວານ. ຄືໂຕນີ້ເນາະ. ໂອ້ໂຫ ມາສົມທົບອີກແລ້ວເນາະທາງນັ້ນ. ມີແຕ່ໜໍ່ໄມ້ອັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ມີແຕ່ໜໍ່ໄມ້ແຫຼະຢູ່ເຂດນີ້ ເຫັນແນວໃດ? ແຕ່ວ່າໜໍ່ໄມ້ບົງນີ້ຄະລຳໄດ້ຢູ່ອາຈານເນາະ. ຮະ? ໜໍ່ໄມ້ບົງນີ້ກິນໄດ້ຢູ່ບໍ່? ໄດ້ຫັ້ນແຫຼະ ໜໍ່ໄມ້ມັນບໍ່ໄດ້ດອງຫວາ ໜໍ່ໄມ້ບໍ່ແມ່ນໜໍ່ໄມ້ດອງ ກິນໄດ້ຢູ່. ເອົາຊິລອງຊິມເບິ່ງ ຈັກເລັກຈັກໜ້ອຍຫັ້ນເນາະ. ມີແຕ່ຍົວະໃຫ້ກິນ. ເອົາ ມາ ໂອເຄຊະເນາະ ດຽວເພິ່ນກິນເຂົ້າກິນນ້ຳເນາະ ເຮົາກໍດຽວທາງເຂດຂອງທາງປະຕູເອົາ ດຽວໃຫ້ລາວເຮັດຫ້ອງ ຄອກໄກ່ຄອກຫຍັງແລ້ວ ເພື່ອພີ່ນ້ອງຈັ່ງຕາມເບິ່ງນຳກັນອີກ ໄດ້ເພີ່ມເຕີມຈັ່ງໃດຊ່ອຍລາວກໍຊ່ອຍ. ມື້ນີ້ກໍຊື້ຕະປູມາໃຫ້ລາວ ແຕ່ວ່າເລື່ອງເປັດເລື່ອງໄກ່ນີ້ທາງພໍ່ໃຈດີເນາະ ເພິ່ນຊິຊົດຊ່ອຍລາວ ຈະຫາໄກ່ຜູ້ໃຫຍ່ໆມາໃຫ້ລາວໂລດ ປະສົມພັນ ເອົາພັນໃຫຍ່ໆເດີ. ເອົາພັນໃຫຍ່ໆຫວາ. ພັນໃຫຍ່ ພັນໄກ່ຕີໂລດເນາະ. ພັນໄກ່ຕີໂລດ. ພໍໄດ້ແຜ່ພື້ນແດ່. ເອົາ ກໍຊິຢ້ານບໍ່ໄດ້ກິນນຳຫຼອກພີ່ນ້ອງເອີຍ ນັ່ງເບິ່ງເຂົາເຈົ້ານັ່ງກິນຊື່ໆແລ້ວ ບໍ່ເຊີນກິນບໍ່ໄດ້. ມາເດີ ມາເດີ. ໂອ້ ຜູ້ເນາະ. ເອົາ ຊິຈົບຄລິບແລ້ວເນາະ ຈັ່ງໃດກໍລາພີ່ລານ້ອງເລີຍ ກໍພໍດີແລ້ວຊະເນາະ ຜູ້ ໂດຍ ໂອ້ ກິນເຂົ້າຮ່ວມ ມາ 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 ເຂົ້າຮ່ວມພາ ກິນປາຮ່ວມຕ້ອນບໍ່? ໂດຍ. ກິນແລ້ວ ແລ້ວກໍນອນເນາະ. ເດ້ ກິນເຂົ້າຮ່ວມພາເດ້ນີ້. ໄປ ໄປ ຫຍັບເຂົ້າມາເດີ. ໂດຍ ໂດຍ ເອົາ ເອົາ ໂອເຄເດີພີ່ນ້ອງເດີເນາະ. ຖືວ່າເປັນເລື່ອງລາວດີໆເນາະ ສຳລັບທາງປະຕູອາເລຍເນາະ ແຕ່ວ່າກໍຂຶ້ນຢູ່ກັບທາງລາວແລ້ວບັດນີ້ພີ່ນ້ອງເນາະ. ເຮົາມອບໝາຍມອບງານນັ້ນແຫຼະ ກໍວ່າຄອກແລ້ວ ແລ້ວກໍຕິດຕາມເບິ່ງນຳກັນ. ບັດນີ້ບໍ່ເຊີງຊິໄປຫາໄກ່ພັນໃຫຍ່ໆ ໂຕໃຫຍ່ໆ ມາໃຫ້ລາວລ້ຽງເນາະພີ່ນ້ອງເນາະ. ເອົາເນາະ ຕິດຕາມຮັບຊົມ ແລ້ວກໍເປັນກຳລັງໃຈໃຫ້ເບິ່ງແຍງນຳກັນເນາະ. ດຽວລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.